ນິທານລາວເລື່ອງ ງູຍັກ. ແຕ່ກີ້ແຕ່ກ່ອນ ຍັງມີງູໃຫຍ່ຍັກໂຕໜຶ່ງ ທີ່ອາໄສຢູ່ໃນປ່າດົງດິບ. ງູຍັກໂຕນີ້ ມັນມັກເຊື່ອງຊ່ອນໂຕຂອງມັນຢູ່ຕົ້ນໄມ້ໃຫຍ່ ທີ່ຢູ່ໃກ້ກັບເສັ້ນທາງຍ່າງໄປໄຮ່ໄປນາຂອງປະຊາຊົນ. ໃນທຸກໆເທື່ອທີ່ມີຄົນຍ່າງໄປມາ, ງູຍັກໂຕນັ້ນ ມັນກໍຈະລົ້ມໂຕໃສ່ຜູ້ຄົນ ແລະ ເຮັດໃຫ້ພວກເຂົາຕົກໃຈຕື່ນຢ້ານກົວ. ງູຍັກເຈົ້າເລ່ໂຕນີ້ ມັນສາມາດເວົ້າພາສາຄົນໄດ້ ແລະ ມັນຈະມັກເອີ້ນຊື່ຜູ້ຄົນທີ່ຍ່າງຜ່ານໄປມາໄດ້ ເພາະວ່າມັນສາມາດເດົາຊື່ຂອງຜູ້ຄົນໄດ້ຢ່າງງ່າຍດາຍ. ຖ້າວ່າມັນເອີ້ນຊື່ຜູ້ໃດ ແລ້ວຜູ້ນັ້ນຕອບກັບ, ມັນກໍຈະສາມາດຫາເຮືອນຂອງຜູ້ນັ້ນພົບ, ແລ້ວມັນກໍຈະເຂົ້າໄປຫາໃນຄືນນັ້ນເລີຍ. ວັນເວລາຜ່ານໄປ, ງູຍັກໄດ້ກິນຄົນພາຍໃນໝູ່ບ້ານແຫ່ງນີ້ໄປຫຼາຍຄົນແລ້ວ. ດັ່ງນັ້ນ ຈຶ່ງເຮັດໃຫ້ຜູ້ຄົນທີ່ຢູ່ໃນໝູ່ບ້ານບໍ່ກ້າທີ່ຈະອອກໄປໃສ. ງູຍັກໂຕນີ້ ມັນມີຄວາມແຂງແຮງ ແລະ ສະຫຼຽວສະຫຼາດ ຈົນບໍ່ມີໃຜສາມາດຂ້າມັນໄດ້ເລີຍ. ຢູ່ໃນໝູ່ບ້ານອີກໝູ່ບ້ານໜຶ່ງທີ່ຢູ່ໃກ້ຄຽງກັນ ກໍໄດ້ມີຜູ້ສາວຫຼາຍຄົນທີ່ຍັງບໍ່ໄດ້ສ້າງຄອບຄົວເທື່ອ, ຍ້ອນເສັ້ນທາງໄປຫາບ້ານນັ້ນ ມັນໃກ້ກັບປ່າທີ່ມີງູຍັກອາໄສຢູ່. ສະນັ້ນ ເລີຍເຮັດໃຫ້ອ້າຍບ່າວທັງຫຼາຍທີ່ຢາກເຂົ້າໄປເພື່ອຊອກລົມສາວ ບໍ່ມີໃຜກ້າທີ່ຈະຍ່າງຜ່ານເຂົ້າໄປໃນໝູ່ບ້ານນັ້ນ, ເພາະພວກເຂົາຢ້ານກົວງູຍັກໂຕນີ້ຫຼາຍ. ເມື່ອນັ້ນຍັງມີຊາຍໜຸ່ມສອງຄົນທີ່ເປັນສ່ຽວກັນ. ພວກເຂົາໄດ້ລ້ຽງຂີ້ເຂັບໃຫຍ່ໄວ້ໃນຫີບຄົນລະໂຕ. ພວກເຂົາທັງສອງໄດ້ໃຫ້ອາຫານຂີ້ເຂັບດ້ວຍໄຂ່ ຕໍ່ ແຕນ ແລະ ແມງໄມ້ອື່ນໆ. ບໍ່ວ່າທັງສອງຈະໄປທາງໃດ ກໍຈະເອົາຫີບຂີ້ເຂັບນີ້ຕິດໂຕໄປນຳຕະຫຼອດ. ຢູ່ມາມື້ໜຶ່ງ, ຊາຍໜຸ່ມທັງສອງໄດ້ພາກັນເດີນຜ່ານເສັ້ນທາງທີ່ງູຍັກອາໄສຢູ່. ພໍພວກເຂົາຍ່າງໄປຮອດກາງປ່າ, ກໍໄດ້ຍິນສຽງຄົນເອີ້ນຊື່ຂອງພວກເຂົາດັງມາ. ທັງສອງໄດ້ແນມຊອກຫາເຈົ້າຂອງສຽງ, ແຕ່ກໍບໍ່ເຫັນໃຜເລີຍ. ພວກເຂົາຈຶ່ງບໍ່ຕອບຕາມສຽງທີ່ເອີ້ນມານັ້ນ. ແຕ່ວ່າສຽງນັ້ນກໍຍັງເອີ້ນພວກເຂົາຢູ່ບໍ່ເຊົາ. ພໍເມື່ອໄດ້ຍິນສຽງເອີ້ນຫຼາຍຄັ້ງຕໍ່ຫຼາຍທີ, ສ່ຽວຜູ້ທີໜຶ່ງກໍອົດບໍ່ໄດ້, ຈຶ່ງໄດ້ຮ້ອງຕອບກັບໄປ. ແລ້ວສຽງທີ່ເອີ້ນນັ້ນກໍໄດ້ຢຸດດັງທັນທີ. ແຕ່ພວກເຂົາກໍຍັງບໍ່ເຫັນເຈົ້າຂອງສຽງນັ້ນເທື່ອ. ສ່ຽວຜູ້ທີສອງຊ້ຳພັດວ່າສຽງທີ່ເອີ້ນນັ້ນແມ່ນສຽງຂອງງູຍັກ. ເມື່ອພວກເຂົາໄປຮອດບ້ານນັ້ນກໍພໍດີຄ່ຳ, ພວກເຂົາຈຶ່ງໄດ້ຂໍນອນພັກຢູ່ໃນເຮືອນຂອງຄອບຄົວໜຶ່ງທີ່ອາໄສຢູ່ໃນໝູ່ບ້ານນັ້ນ. ກ່ອນທີ່ພວກຊາວບ້ານຈະໃຫ້ພວກເຂົາເຂົ້າເຮືອນ, ເຈົ້າຂອງເຮືອນຈຶ່ງໄດ້ຖາມວ່າ, ໃນເວລາທີ່ພວກເຈົ້າທັງສອງເດີນທາງມາ, ມີບາງຢ່າງແປກໆເກີດຂຶ້ນບໍ່? ແລ້ວຊາຍໜຸ່ມທັງສອງຈຶ່ງໄດ້ບອກກັບໄປວ່າ, ໄດ້ມີສຽງຄົນເອີ້ນຊື່ຂອງພວກເຮົາ ແລະ ພວກເຮົາກໍໄດ້ຕອບກັບສຽງທີ່ເອີ້ນນັ້ນ. ແຕ່ວ່າບໍ່ເຫັນໃຜອອກມາເລີຍ. ເມື່ອໄດ້ຍິນແນວນັ້ນ, ເຈົ້າຂອງເຮືອນຈຶ່ງເກີດຄວາມຢ້ານກົວ ແລະ ບໍ່ໃຫ້ສ່ຽວທັງສອງຄົນເຂົ້າເຮືອນ. ແຕ່ເຈົ້າຂອງເຮືອນກໍໄດ້ບອກໃຫ້ສອງຄົນນັ້ນໄປນອນຢູ່ເລົ້າເຂົ້າແທນ. ພໍຕົກຕອນກາງຄືນ, ທ້ອງຟ້າມືດມິດ, ງູຍັກໃຫຍ່ກໍໄດ້ມາຊອກຫາສ່ຽວ ຜູ້ທີ່ຕອບມັນຢູ່ໃນເລົ້າເຂົ້າ. ງູຍັກໃຫຍ່ໂຕນີ້ ມັນໄດ້ຄ່ອຍໆເລືອມາ ແລະ ຢຸດຢູ່ຕໍ່ໜ້າເລົ້າເຂົ້າ. ເມື່ອຢູ່ຕໍ່ໜ້າເລົ້າເຂົ້າແລ້ວ, ມັນກໍໄດ້ເລັງສາຍຕາຜ່ານໄປທາງໃນເລົ້າເຂົ້າ ແລະ ມັນກໍຈະຊອກພຽງໜຶ່ງຄົນ. ແຕ່ເມື່ອມັນເຫັນຊາຍໜຸ່ມທັງສອງຄົນ, ມັນຊ້ຳພັດຢາກຈັບກິນທັງສອງສ່ຽວເລີຍ. ໃນຂະນະນັ້ນເອງ, ຂີ້ເຂັບໃຫຍ່ສອງໂຕທີ່ຢູ່ໃນຮີບກໍໄດ້ພາກັນດີ້ນຂຶ້ນຢ່າງແຮງ, ຍ້ອນວ່າພວກມັນຢາກອອກຈາກຮີບທີ່ໄດ້ອັດຝາໄວ້ຢູ່. ເມື່ອສອງສ່ຽວເຫັນດັ່ງນັ້ນ, ຈຶ່ງໄດ້ຮີບເປີດຝາຮີບ, ແລ້ວຂີ້ເຂັບທັງສອງໂຕກໍໄດ້ໄຕ່ອອກມາ. ພໍເມື່ອຂີ້ເຂັບທັງສອງໂຕໄດ້ເຫັນງູຍັກທີ່ກຳລັງທຸບມ້າງເລົ້າເຂົ້າຢູ່, ພວກມັນທັງສອງໂຕກໍໄດ້ຟ້າວໂດດໄປໃສ່ງູຍັກໂຕນັ້ນທັນທີ. ແລ້ວພວກມັນກໍໄດ້ເລີ່ມການຕໍ່ສູ້ກັນ. ຂີ້ເຂັບທັງສອງໂຕໄດ້ພາກັນໄຕ່ຂຶ້ນຄໍງູຍັກ, ແລ້ວພວກມັນກໍໄດ້ຊ່ວຍກັນກັດ, ພ້ອມທັງປ່ອຍພິດອັນຮ້າຍແຮງໃສ່, ຈົນເຮັດໃຫ້ງູຍັກອ່ອນແຮງ. ແລ້ວມັນຈຶ່ງໄດ້ລົ້ມລົງ, ດີ້ນຮົນຢູ່ບໍ່ດົນກໍໃຈຂາດຕາຍ. ພໍຮຸ່ງເຊົ້າມື້ໃໝ່ມາ, ພວກຊາວບ້ານກໍໄດ້ພາກັນອອກມາເບິ່ງຊາກສົບຂອງງູໃຫຍ່ຮ່າງຍັກໂຕນັ້ນ. ພວກຊາວບ້ານຢາກຈະຂອບໃຈທັງສອງສ່ຽວທີ່ໄດ້ຂ້າງູຍັກໂຕນັ້ນໄດ້. ພວກເຂົາເຈົ້າໄດ້ຈັດງານອັນຍິ່ງໃຫຍ່ຂຶ້ນ, ພ້ອມທັງໄດ້ຈັດຫາສອງສາວທີ່ມີຄວາມງົດງາມທີ່ສຸດໃນໝູ່ບ້ານ ມາມອບເປັນຂອງຂວັນໃຫ້ຊາຍໜຸ່ມທັງສອງ ເພື່ອເອົາໄປເປັນຄູ່ຊີວິດ. ພ້ອມດຽວກັນນັ້ນ ກໍຍັງໄດ້ຈັດງານແຕ່ງດອງໃຫ້ເຂົາເຈົ້າ ເພື່ອເປັນການຕອບແທນບຸນຄຸນ. ຫຼັງຈາກນັ້ນຈຶ່ງໄດ້ແຕ່ງຕັ້ງໃຫ້ຊາຍໜຸ່ມທັງສອງເປັນນາຍບ້ານ ປົກຄອງບ້ານນັ້ນສືບຕໍ່ໄປ. ນິທານເລື່ອງນີ້ໄດ້ສອນໃຫ້ພວກເຮົາຮູ້ວ່າ ບໍ່ວ່າຈະໃຫຍ່ໂຕ ຫຼື ແຂງແຮງສ່ຳໃດ, ກໍບໍ່ຄວນທີ່ຈະທຳຮ້າຍຄົນອື່ນ, ບໍ່ວ່າຈະດ້ວຍເຫດຜົນໃດກໍຕາມ. ແລະ ຢ່າພູມໃຈໃນສິ່ງທີ່ຕົວເອງມີຫຼາຍເກີນໄປ, ເພາະເມື່ອມີຄວາມພູມໃຈຫຼາຍເກີນໄປແລ້ວ, ແມ້ແຕ່ເລື່ອງເລັກໆນ້ອຍໆທີ່ເຈົ້າບໍ່ຄາດຄິດ ກໍຈະສາມາດເອົາຊະນະເຈົ້າໄດ້.